ນາງນ້ອຍຫາກໍຍ້າຍໄປໂຮງຮຽນໃໝ່. ນ້ອຍອາຍ ແລະ ບໍ່ກ້າລົມກັບໝູ່ຄົນອື່ນ. ລາວຄິດວ່າບໍ່ມີໃຜຄືລາວ. ຍ້ອນແນວນັ້ນ ລາວຈຶ່ງຢູ່ຄົນດຽວ. ຕອນເລີກຫຼິ້ນ, ໝູ່ໄດ້ຊວນນ້ອຍໄປຫຼິ້ນໂຍນໝາກບານ. ນ້ອຍແລ່ນໄວ ແລະ ໂຍນໝາກບານໃສ່ກະຕ່າໄດ້ຫຼາຍໜ່ວຍ. ໂອ້ ເຈົ້າເກັ່ງຫຼາຍ! ມື້ອື່ນມາຢູ່ທີມພວກເຮົາອີກເດີ້. ເລີກຮຽນຕອນທ່ຽງ, ໝູ່ຊວນນ້ອຍໄປກິນເຂົ້ານຳກັນກັບພວກເຂົາ. ພວກເຂົາໄດ້ເອົາອາຫານແຊບໆມາແບ່ງປັນກັນກິນ. ຫຼັງຈາກກິນເຂົ້າແລ້ວ, ພວກເຂົາກໍພາກັນຮ້ອງເພງ. ເມື່ອຮອດທີ່ນ້ອຍ, ນ້ອຍຮ້ອງເພງໄດ້ມ່ວນຫຼາຍ. ໝູ່ທຸກຄົນແປກໃຈ ແລະ ຢາກຮຽນຮ້ອງເພງນຳນ້ອຍ. ນ້ອຍເວົ້າວ່າ, ຂ້ອຍຈະສອນເພງນີ້ໃຫ້, ແລ້ວພວກເຈົ້າສອນເພງໃໝ່ໃຫ້ຂ້ອຍເດີ້. ພວກເຂົາຮ້ອງເພງ ແລະ ອ່ານປຶ້ມຮ່ວມກັນຢ່າງມ່ວນຊື່ນ. ພວກເຂົາຫຼິ້ນ ແລະ ກິນໝາກກ້ວຍນຳກັນ. ນາຍຄູກໍຮັກນ້ອຍ ເພາະລາວເປັນຄົນດຸໝັ່ນ. ນ້ອຍຊ່ວຍນາຍຄູບົວລະບັດດອກໄມ້. ແຕ່ນັ້ນມາ, ນ້ອຍກໍບໍ່ອາຍ ແລະ ຫຼິ້ນນຳໝູ່ທຸກມື້.